ະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ອອກແຈ້ງການວັນທີ 12 ມິຖຸນາ 2025 ແຈ້ງມາຍັງນັກທຸລະກິດ, ພໍ່ຄ້າຊາວຂາຍ, ບຸກຄົນ ແລະ ນິຕິບຸກຄົນພາຍໃນແຂວງຫຼວງພະບາງ ຮັບຮູ້ໂດຍທົ່ວກັນວ່າ ໃນວັນທີ 18 ກໍລະກົດ 2025 ເວລາ 14 ໂມງ ຢູ່ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງຫຼັງໃໝ່ ຈະໄດ້ເປີດການປະມູນເລກປ້າຍທະບຽນພາຫະນະທາງບົກ ປະກອບມີ ປ້າຍທະບຽນພາຫະນະທາງບົກປະເພດລົດຈັກ ແລະ ລົດເບົາ. ສຳລັບການປະມູນປະກອບມີສາມປະເພດປ້າຍຄື ໜຶ່ງ ປ້າຍເອກະຊົນລາວ, ສອງ ປ້າຍທຸລະກິດ 100% ແລະ ສາມ ປ້າຍເອກະຊົນຕ່າງດ້າວ. ທ່ານໃດສົນໃຈເຂົ້າຮ່ວມການປະມູນເລກປ້າຍທະບຽນພາຫະນະທາງບົກ, ປ້າຍລົດເລກງາມຂອງແຂວງຫຼວງພະບາງ, ຕິດຕໍ່ຊື້ຊອງປະມູນ ແລະ ສອບຖາມລາຍລະອຽດໄດ້ທີ່ ຂະແໜງຈັດຕັ້ງບໍລິຫານ ແລະ ກວດກາຂອງພະແນກໂຍທາທິການ ແລະ ຂົນສົ່ງ ນັບແຕ່ມື້ອອກແຈ້ງການສະບັບນີ້ເປັນຕົ້ນໄປ ຫຼື ຈະຕິດຕໍ່ທາງໂທລະສັບມືຖື 020-2235-9595 ຫຼື 020-9420-6539. ຊອງປະມູນຈະໄດ້ຂາຍໃນລາຄາ ປະເພດປ້າຍລົດຈັກ 500,000 ກີບຕໍ່ຊອງ ແລະ ປະເພດປ້າຍລົດເບົາ 1 ລ້ານກີບຕໍ່ຊອງ.